ວ່າດ້ວຍເລື່ອງຂອງການຖິ້ມຂີ້ເຫຍື້ອນີ້ ແອດມິນກໍບໍ່ແລ້ວບໍ່ທົ່ວເນາະພີ່ນ້ອງ ເພາະວ່າເຄີຍທົວລົງແລ້ວເທື່ອໜຶ່ງ ຕອນເວົ້າງານບຸນຊ່ວງເຮືອສະຫວັນນະເຂດນັ້ນເອງ. ມັນມີຊ່ວງເຮືອສະຫວັນກັບຊ່ວງເຮືອປາກເຊຕອນນັ້ນເນາະ ແອດນະ ເອົາວິດີໂອມາແລ້ວກໍພາກຜິດເນາະພີ່ນ້ອງ. ໃນຫັ້ນກໍຄົນສະຫວັນນະເຂດມາທົວລົງວ່າ ຄົນສະຫວັນນະເຂດບໍ່ໄດ້ຖິ້ມແບບນີ້ເດີ ສະອາດງາມ ຈົບງາມເບິດ. ເຂົ້າໃຈຢູ່ພີ່ນ້ອງ ຄົນສະຫວັນນະເຂດບໍ່ໄດ້ຖິ້ມ ແຕ່ຄົນທາງອື່ນນະມາຖິ້ມ. ແອດນະເວົ້າວ່າມັນບໍ່ມີຈິດສຳນຶກ ບົນພື້ນຖານຂອງຄອບຄົວບໍ່ເຄີຍມີຖັງຂີ້ເຫຍື້ອເລີຍ ພາກັນຖິ້ມຊະຊາຍແຖວບ້ານນອກຄອກນາພຸ້ນນະ ເຂົ້າມາໃນເມືອງເທື່ອໜຶ່ງເທື່ອດຽວ ກິນແລ້ວກໍຖິ້ມໄປເລີຍ. ແອດເວົ້າຄົນມາຖິ້ມ ແອດບໍ່ໄດ້ເວົ້າຄົນຢູ່ໃນພື້ນທີ່ເນາະ. ສະນັ້ນແລ້ວ ຄົນລາວເຮົາມັກເຊັນຊິທີບໃນເລື່ອງແບບນີ້ ແທນທີ່ຊິພາກັນເນາະ ລົນນະລົງໃຫ້ພາກັນຖິ້ມເປັນບ່ອນເປັນທີ່ຊະ. ອັນນີ້ຄືກັນ ຈຸດນີ້ກໍຄືການຖິ້ມຂີ້ເຫຍື້ອຂອງບຸນທາດຫຼວງເນາະ. ຄັນຊິເວົ້າໄປຈັກໜ້ອຍ ພັດວ່າຄົນນະຄອນຫຼວງບໍ່ເຄີຍມີນິໄສແບບນີ້ເດ້. ກູເຂົ້າໃຈຢູ່ວ່າພວກມຶງບໍ່ໄດ້ຖິ້ມນະ ກູເວົ້າພວກທີ່ມາຖິ້ມ ພວກມາແຕ່ທາງອື່ນ ພວກທີ່ບໍ່ຮູ້ຈັກຖິ້ມໃສ່ຖັງຂີ້ເຫຍື້ອນະ ເຂົ້າໃຈແລ້ວບໍ່? ໂອເຄເນາະ.